ສາສະໜາເປັນຮາກເຫງົ້າເຄົ້າແຫ່ງຄວາມດີ. ສາສະໜາເປັນແສງທຽນສ່ອງທາງໃຫ້ເຫັນແຈ້ງ. ສາສະໜາເປັນຫວ່າງນ້ຳໃຫ້ຝູງຊົນໄດ້ລ້າງສ້ວຍ. ສາສະໜາເປັນບ່ອນສ້າງໃຫ້ຄົນຮູ້ຄຸນຄ່າຄົນ. ເທິງເວທີຊີວິດ, ການຕໍ່ສູ້ເປັນເລື່ອງຈຳເປັນ. ຕ້ອງຕໍ່ສູ້ຈຶ່ງຈະຊະນະ, ແຕ່ບາງຄັ້ງຕ້ອງຍອມແພ້, ຍອມແພ້ຜູ້ອື່ນ ເພື່ອເອົາຊະນະຕົວເອງ, ເພາະການເອົາຊະນະຕົວເອງປະເສີດກວ່າການເອົາຊະນະຜູ້ອື່ນ. ເຮັດວຽກເພາະຮັກວຽກ ສະບາຍໃຈກວ່າເຮັດວຽກເພາະຮັກເງິນ. ເຊື່ອບໍ່ວ່າຄວາມທຸກຢ້ານຮອຍຍິ້ມ, ພຽງຮອຍຍິ້ມນ້ອຍໆ ຄວາມທຸກກໍໜີໄປແລ້ວ. ລອງຍິ້ມເບິ່ງຕິ. ຄົນບໍ່ເຄີຍຜິດພາດ ບໍ່ມີໂອກາດໄດ້ຮຽນຮູ້. ຄົນບໍ່ເຄີຍຕໍ່ສູ້ ຈະມີຊີວິດຢູ່ຢ່າງອ່ອນແອ. ຄວາມຈົນຍ່ອມຫຼີກທາງໃຫ້ຄົນຂະຫຍັນ. ຄວາມໂງ່ຍ່ອມຫຼີກທາງໃຫ້ຄົນໃຝ່ຮູ້. ຄວາມຢ້ານກົວຍ່ອມຫຼີກທາງໃຫ້ຄົນກ້າ. ທຳຕົວໃຫ້ສະບາຍ, ທຳໃຈໃຫ້ສະບາຍ, ຍັງຈະມີອັນໃດອີກທີ່ຊີວິດຕ້ອງການ? ຄວາມເດັ່ນດັງເປັນທີ່ປາດຖະໜາຂອງຄົນ. ຄວາມສະຫງົບກໍເປັນທີ່ປາດຖະໜາຂອງຄົນ. ແຕ່ທັງສອງຢ່າງນີ້ຢູ່ນຳກັນບໍ່ໄດ້. ເຮົາຕ້ອງເລືອກເອົາອັນໃດອັນໜຶ່ງ. ລ່ຳລວຍເງິນທອງ, ລ່ຳລວຍກຽດຕິຍົດ, ລ່ຳລວຍຊື່ສຽງ, ລ່ຳລວຍບໍລິວານ, ລ່ຳລວຍຍາດມິດ, ໃດເລີຍຈະສູ້ການລ່ຳລວຍຄວາມດີ. ເຂົ້າໃຈລູກນ້ອງນັບວ່າເປັນເລື່ອງຍາກ, ເຂົ້າໃຈເຈົ້ານາຍຍິ່ງຍາກກວ່າ, ເຂົ້າໃຈຕົວເອງຍິ່ງຍາກທີ່ສຸດ. ບໍ່ມີໃຜທຸກຕະຫຼອດການ, ບໍ່ມີໃຜສຸກຕະຫຼອດການ. ມີທຸກມີສຸກ ໝູນວຽນຊ້ຳຊາກຢູ່ແບບນີ້ ເປັນເລື່ອງທຳມະດາຂອງຊີວິດ. ເມື່ອຊີວິດລ່ວງສູ່ຄວາມແກ່, ເຮົາຄວນຄິດວ່າດີຄືກັນ, ເພາະມັນສະແດງວ່າເຮົາມີອາຍຸຍືນຂຶ້ນ. ເມື່ອເຖິງຄາວຕ້ອງເຈັບປ່ວຍ, ເຮົາຕ້ອງຄິດວ່າດີຄືກັນ, ເພາະຄວາມເຈັບໄຂ້ໄດ້ປ່ວຍມາເຕືອນບໍ່ໃຫ້ເຮົາປະໝາດໃນຊີວິດ. ຊີວິດປຽບເໝືອນສິ່ງຂອງທີ່ຢືມຈາກເຂົາເຈົ້າມາໃຊ້, ຄືຢືມມາຈາກທຳມະຊາດ. ຢືມມາແລ້ວຕ້ອງຮູ້ຈັກໃຊ້ໃຫ້ເປັນປະໂຫຍດ. ຢ່າທຳລາຍ ຫຼືວ່າເຮັດໃຫ້ຂອງເຂົາເສຍຫາຍ ແລະ ຕ້ອງຊ່ວຍພັດທະນາຂອງເຂົາໃຫ້ດີຂຶ້ນ. ເມື່ອໃຊ້ຮຽບຮ້ອຍແລ້ວ ຕ້ອງຄືນໃຫ້ເຈົ້າຂອງ, ຄືຄືນສູ່ທຳມະຊາດ, ໝາຍເຖິງຕາຍ. ພື້ນຜິວໂລກສູງຕ່ຳບໍ່ສະເໝີກັນ, ບາງແຫ່ງຕ່ຳເປັນທະເລ, ບາງແຫ່ງສູງເປັນພູເຂົາ. ຄົນໃນໂລກຍິ່ງບໍ່ສະເໝີກັນ, ບາງຄົນຫຍາບຄາຍໄຮ້ຄຸນນະທຳ, ບາງຄົນມີດີມີສິນທຳ. ເປັນໄປບໍ່ໄດ້ທີ່ຜິວໂລກຈະຮາບພຽງສະເໝີກັນ, ເປັນໄປບໍ່ໄດ້ທີ່ທຸກແຫ່ງຈະມີແຕ່ຄົນພານ ແລະ ເປັນໄປບໍ່ໄດ້ທີ່ທຸກແຫ່ງຈະມີແຕ່ຄົນດີ. ຫວັງໃຫ້ທຸກບ່ອນທຸກແຫ່ງເປັນຄົນດີ ກໍປຽບເໝືອນວ່າຫວັງໃຫ້ຜິວໂລກຮາບພຽງສະເໝີກັນ. ຄົນທີ່ຈະໃຫ້ໂທດເຮົາຫຼາຍທີ່ສຸດ ຄື ຄືຄົນທີ່ຢູ່ຕໍ່ໜ້າເຮົາ. ຄົນທີ່ຈະໃຫ້ຄຸນເຮົາຫຼາຍທີ່ສຸດຄືຄົນທີ່ຢູ່ຕໍ່ໜ້າເຮົາ. ເພາະສະນັ້ນ ເຮົາຕ້ອງປະຕິບັດກັບຄົນທີ່ຢູ່ຕໍ່ໜ້າເຮົາໃຫ້ດີທີ່ສຸດ. ຄົນທີ່ມີຄວາມທຸກຫຼາຍທີ່ສຸດ ມີຢູ່ພວກດຽວເທົ່ານັ້ນ ຄືພວກທີ່ຄິດວ່າໃນໂລກນີ້ມີເຂົາຄົນດຽວເທົ່ານັ້ນທີ່ເປັນທຸກ. ມັກມີຄົນເຂົ້າໃຈວ່າການມີຊີວິດເປັນຄວາມທຸກ, ຈຶ່ງແກ້ຄວາມທຸກດ້ວຍການທຳລາຍຊີວິດ. ແທ້ຈິງແລ້ວການມີຊີວິດບໍ່ໄດ້ເປັນຄວາມທຸກ, ແຕ່ຄວາມທຸກເກີດຈາກການຍຶດໝັ້ນຖືໝັ້ນຈິງຈັງກັບຊີວິດຫຼາຍເກີນໄປ. ຫຼຸດການຍຶດໝັ້ນຖືໝັ້ນໃນຕົວໃນຕົນລົງ, ຄວາມທຸກກໍຈະຫຼຸດລົງ. ເມື່ອຮູ້ຕົວເອງວ່າມີຄົນອິດສາລິດສະຫຍາ, ຈົ່ງພູມໃຈວ່າເຮົາມີອັນໃດອັນໜຶ່ງທີ່ດີກວ່າເຂົາ. ແຕ່ເມື່ອໃດຮູ້ວ່າມີຄົນສົງສານເຮົາ, ໃຫ້ຮູ້ຕົວວ່າເຮົາກຳລັງຕົກຕ່ຳໄປແລ້ວ. ເມື່ອຖືກນິນທາວ່າຮ້າຍ, ຄວນຄິດໃຫ້ດີໄວ້ວ່າ ເຮົາກໍເປັນຄົນສຳຄັນຄົນໜຶ່ງ, ຈຶ່ງມີຄົນສົນໃຈເວົ້າວິພາກວິຈານກັນ. ເດັກນ້ອຍໆ ລົ້ມແລ້ວລຸກ, ຍ່າງເອງໄດ້. ເຮົາແຂງແຮງກວ່າເດັກ, ເຮົາມີເລືອດ, ມີເນື້ອ ແລະ ວິນຍານ, ລົ້ມແລ້ວເປັນຫຍັງລຸກເອງບໍ່ໄດ້? ເມື່ອເລື່ອງຮ້າຍເກີດຂຶ້ນໃນຊີວິດ, ເຖິງຄາວທີ່ເອີ້ນວ່າລົ້ມ, ຈົ່ງຢ່າອ່ອນແອ, ຢ່າຍອມແພ້, ຮີບລຸກຂຶ້ນມາ, ກ້າວເດີນອອກໄປ, ໄຊຊະນະ ແລະ ຄວາມສຳເລັດລໍຢູ່ຂ້າງໜ້າ. ເປັນຄົນມັ່ງຄັ່ງລ່ຳລວຍ, ເປັນຄົນສວຍຄົນຫຼໍ່, ເປັນຄົນມີກຽດຕິຍົດ, ເປັນຄົນເດັ່ນຄົນດັງ, ເປັນຄົນທີ່ມີໜ້າທີ່ການງານສູງສົ່ງ ຫຼື ຈະອັນໃດກໍຕາມ, ຍ່ອມບໍ່ດີໄປກວ່າການເປັນຄົນດີທີ່ມີຊີວິດສະຫງົບເຢັນ ແລະ ເປັນປະໂຫຍດຕໍ່ສັງຄົມ. ຄົນອື່ນອາດຈະທຳໃຫ້ເຮົາສຸກ ແລະ ທຸກໄດ້ບາງຄັ້ງ, ແຕ່ຄົນທີ່ເຮັດໃຫ້ເຮົາສຸກ ແລະ ທຸກໄດ້ຫຼາຍໆຄັ້ງ ຄືຕົວເຮົາເອງ. ໃນໂລກນີ້ ຄົນທີ່ບໍ່ເຄີຍຜິດຫວັງອັນໃດເລີຍ ມີຢູ່ສອງຈຳພວກຄື ພວກທຳອິດຄືຄົນຕາຍ, ພວກທີສອງຄືພະອະລະຫັນ. ພະອະລະຫັນເພິ່ນສິ້ນກິເລດແລ້ວ, ເພິ່ນບໍ່ຫວັງອັນໃດເລີຍ ຈຶ່ງບໍ່ຜິດຫວັງ. ໃນເມື່ອເຮົາຍັງບໍ່ຕາຍ, ເຮົາບໍ່ແມ່ນພະອະລະຫັນ, ເຮົາຈຶ່ງຕ້ອງຜິດຫວັງເປັນເລື່ອງທຳມະດາ. ພໍໃຈທີ່ຈະເຮັດວຽກ ຫຼື ຈະບໍ່ເຮັດວຽກໄດ້, ແຕ່ຢ່າເຮັດວຽກດ້ວຍຄວາມບໍ່ພໍໃຈເປັນອັນຂາດ. ຄິດນ້ອຍ ງານນ້ອຍ, ຄິດໃຫຍ່ ງານໃຫຍ່. ເພາະຄວາມຄິດເປັນຈຸດເລີ່ມຕົ້ນຂອງງານທັງປວງ. ຄວາມອົດທົນເປັນສິ່ງທີ່ຄວນຈະສະສົມໃຫ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້, ເພາະວ່າກວ່າຈະປະສົບຄວາມສຳເລັດ ຕ້ອງໃຊ້ຄວາມອົດທົນຢູ່ຕະຫຼອດເວລາ. ງານສ້າງຄົນໃຫ້ມີກຽດຕິຍົດຊື່ສຽງ, ຄວາມມັ່ງຄັ່ງ ແລະ ຄວາມສຸກ. ແຕ່ກ່ອນທີ່ຈະເຖິງງານສ້າງຄົນ, ຄົນຄົນນັ້ນຕ້ອງສ້າງງານເອງກ່ອນ. ຄວາມງາມບາງທີກໍໃຫ້ໂທດ, ຄວາມລ່ຳລວຍບາງທີກໍໃຫ້ໂທດ, ຄວາມດີບໍ່ເຄີຍໃຫ້ໂທດກັບຜູ້ໃດເລີຍ. ໃນໂລກນີ້ ຜູ້ທີ່ບໍ່ມີບັນຫາໃນຊີວິດ ມີສອງຈຳພວກ. ພວກທີໜຶ່ງຄືພະອະລະຫັນ, ພວກທີສອງຄືຄົນຕາຍ. ເມື່ອເຮົາຍັງບໍ່ເປັນພະອະລະຫັນ, ແລະ ເຮົາຍັງບໍ່ທັນຕາຍ. ເຮົາຈຶ່ງມີບັນຫາໃນຊີວິດເປັນເລື່ອງທຳມະດາ. ຄວາມສຸກສຳລັບຄົນໜຶ່ງ ອາດໜ້າເບື່ອສຳລັບຄົນໜຶ່ງ. ສຸກຂອງຄົນຈຶ່ງແຕກຕ່າງກັນ. ບາງຄົນຕ້ອງລົງທຶນຫຼາຍຢ່າງຈຶ່ງຈະມີຄວາມສຸກ, ແຕ່ບາງຄົນພຽງທຳໃຈໃຫ້ສະຫງົບ, ເຂົາກໍໄດ້ຮັບຄວາມສຸກແລ້ວ. ບໍ່ມີຜູ້ໃດມີເວລາຫຼາຍພໍທີ່ຈະມານັ່ງຄິດນອນຄິດດູຖູກດູໝິ່ນເຮົາ, ນອກຈາກເຮົາຈະຄິດດູຖູກດູໝິ່ນຕົວເອງ. ເຮົາມີເວລາຢູ່ໃນໂລກນີ້ບໍ່ດົນ, ຢ່າເສຍເວລາຜິດຖຽງກັນເລີຍ. ຜິດຖຽງກັນໄປເຮັດຫຍັງ? ໂກດແຄ້ນກັນໄປເຮັດຫຍັງ? ອີກບໍ່ຈັກມື້, ຈັກເດືອນ, ຈັກປີ ກໍຕ້ອງຕາຍຈາກກັນແລ້ວ. ວິທີຊ່ວຍຕົວເອງໃຫ້ສະຫຼາດຂຶ້ນນັ້ນບໍ່ຍາກ, ພຽງແຕ່ອ່ານໜັງສືຫຼາຍໆ ແລະ ອ່ານທຸກມື້ເທົ່ານັ້ນ. ຂ້າຄົນເປັນເລື່ອງງ່າຍ, ທຳລາຍຄົນຍິ່ງເປັນເລື່ອງງ່າຍ, ດ່າວ່າຄົນຍິ່ງງ່າຍກວ່າ, ໃຫ້ອະໄພຄົນເປັນເລື່ອງຍາກ. ຜູ້ໃດເຮັດເລື່ອງຍາກໄດ້ ນັບວ່າເປັນຍອດຄົນ. ຄວາມເຊື່ອໝັ້ນຕົນເອງເປັນເຄື່ອງລາງຂອງຂັງທີ່ຄວນພົກຕິດຕົວໄປ. ຄົນທີ່ທຳຄວາມຊົ່ວ ບໍ່ໝາຍຄວາມວ່າເຂົາມັກຄວາມຊົ່ວ, ແທ້ຈິງແລ້ວ ເຂົາກໍມັກຄວາມດີ. ແຕ່ເຂົາທົນຄວາມບີບຄັ້ນຕໍ່ຄວາມຊົ່ວບໍ່ໄຫວ, ຈຶ່ງໄດ້ກະທຳຄວາມຊົ່ວລົງໄປ. ການຮຽນກັບຄູ ເຮົາເປັນນັກຮຽນ. ການຮຽນດ້ວຍຕົວເອງ, ພິຈາລະນາດ້ວຍເຫດດ້ວຍຜົນ, ຮູ້ແຈ້ງ, ເປັນທັງນັກຮູ້ ແລະ ເປັນທັງນັກຮຽນ. ຄຸນນະສົມບັດທີ່ສຳຄັນຂອງຜູ້ເປັນຫົວໜ້າ ຄືໃຫ້ຄົນອື່ນເຮັດວຽກດ້ວຍຄວາມຍິນດີ, ບໍ່ແມ່ນບັງຄັບເຮັດດ້ວຍຄວາມຈຳໃຈ. ພະຍາຍາມເຂົ້າໃຈຄົນອື່ນໃຫ້ຫຼາຍກວ່າທີ່ຈະໃຫ້ຄົນອື່ນເຂົ້າໃຈເຮົາ. ການສົນທະນາ ເຮົາຄວນຕັ້ງຄຳຖາມ, ໃຫ້ເຂົາອະທິບາຍ, ໃຫ້ເຂົາເວົ້າເອງ, ຈະເຮັດໃຫ້ເຮົາມີສະເໜ່ ແລະ ມີຄວາມຮູ້ຫຼາຍຂຶ້ນ. ຊີວິດທີ່ບໍ່ເຄີຍມີບັນຫາ ເປັນຊີວິດທີ່ອ່ອນແອ. ຊີວິດທີ່ມີບັນຫາ ເປັນຊີວິດທີ່ແຂງແກ່ນ. ຄົນຄົນໜຶ່ງເຂົາຮັກເຮົາຫຼາຍ ແລະ ຕາມໃຈເຮົາທຸກຢ່າງ. ເຂົາມັກແກ້ຕົວໃຫ້ເຮົາ. ຄົນຄົນນັ້ນຄືເຮົາເອງ, ຄວນລະວັງໄວ້ໃຫ້ດີ. ບັນດິດສັນລະເສີນຄົນດຽວ ດີກວ່າຄົນພານສັນລະເສີນຕັ້ງພັນຄົນ. ອາພອນທີ່ແທ້ຈິງຂອງຍິງນັ້ນ ບໍ່ແມ່ນເງິນທອງເພັດມິນຈິນດາທີ່ເຂົາສວມໃສ່, ແຕ່ຢູ່ທີ່ອຸປະນິໄສ ແລະ ຄວາມບໍລິສຸດຕ່າງຫາກ. ຢ່າໄປຕຳໜິຕິຕຽນເຂົາ, ຖ້າເຮົາຢູ່ໃນສະພາບແວດລ້ອມທຳນອງດຽວກັນກັບເຂົາ, ເຮົາອາດຈະລົງມືເຮັດຢ່າງເຂົາກໍເປັນໄປໄດ້. ໄວທີໜຶ່ງບໍ່ຮຽນຮູ້ວິຊາ, ໄວທີສອງບໍ່ຫາສັບ, ໄວທີສາມບໍ່ຮັກສາສິນ, ໄວທີສີ່ຈະເຮັດຫຍັງໄດ້? ຂໍ້ສອບເສັງງ່າຍໆ ໃຜກໍສອບໄດ້, ຄູ່ຕໍ່ສູ້ອ່ອນແອ ໃຜກໍເອົາຊະນະໄດ້. ຜູ້ເຮັດຂໍ້ສອບເສັງຍາກໆໄດ້ ສາມາດຕໍ່ສູ້ຜູ້ແຂງແກ່ນໄດ້ຄືຍອດຝີມື, ຜູ້ຊະນະອຸປະສັກໜັກໆໄດ້ຄືຍອດຄົນ. ມື້ນີ້ເປັນຍາຈົກ, ມື້ອື່ນອາດເປັນເສດຖີ, ມື້ນີ້ບໍ່ມີໃຜຮູ້ຈັກ, ມື້ອື່ນອາດຈະເດັ່ນດັງ, ມື້ນີ້ອາດຖືກເຂົານິນທາ, ມື້ອື່ນອາດຖືກເຂົາສັນລະເສີນ. ມີຄວາມພຽນຢູ່ຂ້າງຫຼັງ, ມີຄວາມຫວັງຢູ່ຂ້າງໜ້າ. ທຸກຄົນຢູ່ດ້ວຍຄວາມຫວັງ, ແຕ່ຄວາມຫວັງທີ່ດີຕ້ອງມີປະນິຖານທີ່ແນ່ວແນ່ ແລະ ໝັ້ນຄົງ. ນັກເວົ້ານັ້ນມີຫຼາຍ, ແຕ່ນັກຟັງທີ່ດີຫາຍາກ. ເງິນທີ່ທ່ານປະຢັດໄດ້ຄືລາຍໄດ້ພິເສດຂອງທ່ານ. ດັດລູກຍັງເລັກ ເໝືອນດັດເຫຼັກຍັງຮ້ອນໆ. ບຸກຄົນທີ່ໄຮ້ທຳ ເໝືອນສັດປ່າທີ່ດຸຮ້າຍ. ຄອຍນຶກເຖິງຄວາມຜິດ ຈະໄດ້ຄິດແກ້ໄຂ, ຄອຍນຶກເຖິງຄວາມດີ ຈະໄດ້ມີກຳລັງໃຈ. ແພ້ເປັນພຣະ, ຊະນະເປັນມານ, ຫວານເປັນລົມ, ຂົມເປັນຢາ. ຄົນດີຈົ່ງນັບຖື, ຄົນຊົ່ວຈົ່ງນັບຖິ້ມ. ພຣະດີຢູ່ໃນໂບດ, ພຣະບໍ່ຖືໂທດຢູ່ເທິງສາລາ, ພຣະສືບພຣະສາສະໜາຢູ່ເທິງກຸຕິ, ພຣະອຸດຕະລິຄືພຣະໃບ້ຫວຍ. ການເສຍເວລາໝາຍເຖິງການເສຍຊີວິດ. ຖ້າທ່ານຮັກຊີວິດກໍຕ້ອງຮັກເວລາດ້ວຍ. ຈິດຂອງມະນຸດບໍ່ສາມາດບອກໄດ້ວ່າເຮັດອັນໃດໄດ້ແດ່, ແຕ່ຈິດຂອງມະນຸດເຮັດໄດ້ທຸກຢ່າງເທົ່າທີ່ຈິດມະນຸດຄິດ. ການສອນໃຫ້ຄົນສຳນຶກຜິດຍ່ອມມີຫຼາຍວິທີ, ແຕ່ການນິ່ງເສຍບໍ່ເວົ້າອັນໃດເລີຍ ກໍເປັນວິທີການສອນອີກແບບໜຶ່ງ. ບ້ານບໍ່ມີບຸດສືບຕະກຸນ, ຕົ້ນໄມ້ບໍ່ມີຍອດ, ປາກບໍ່ມີສັດຈະຍ່ອມເສື່ອມ. ໂຈນທີ່ຄອຍປຸ້ນເວລາຄືຄວາມກຽດຄ້ານ. ອຸດົມຄະຕິເປັນເລື່ອງໜຶ່ງ, ແຕ່ການປະຕິບັດຕາມອຸດົມຄະຕິເປັນຄົນລະເລື່ອງກັນ. ພາຍໃຕ້ດວງອາທິດບໍ່ມີສິ່ງໃດທີ່ໜ້າເສຍໃຈຍິ່ງໄປກວ່າການເສຍເວລາທັງມື້ ໂດຍບໍ່ມີການທຳປະໂຫຍດອັນໃດເລີຍ. ທຳມະຊາດສ້າງໄດ້ພຽງມະໂນວິນຍານ, ແຕ່ມະໂນທຳມະນຸດຕ້ອງສ້າງຂຶ້ນມາເອງ. ທຳມະຊາດໃຫ້ໄດ້ພຽງພອນສະຫວັນ, ແຕ່ພອນສະແຫວງເປັນເລື່ອງຂອງມະນຸດທີ່ສ້າງຂຶ້ນມາເອງ. ສົງຄາມລະຫວ່າງປະເທດ, ກຳລັງຊັບ, ກຳລັງອາວຸດສຳຄັນຫຼາຍ, ແຕ່ສົງຄາມຊີວິດ, ກຳລັງໃຈສຳຄັນທີ່ສຸດ. ຜ້າສາກະວະພັດຂອງພະສົງເປັນສັນຍະລັກແຫ່ງການດັບຮ້ອນ. ຈະຈົນອັນໃດກໍຈົນໄດ້, ແຕ່ຢ່າໃຫ້ຈົນປັນຍາເປັນອັນຂາດ. ວິທີຜູກໃຈຄົນ. ຄວນຜູກຄົນໂລບດ້ວຍຊັບ, ຄວນຜູກຄົນກະດ້າງດ້ວຍຄຳນັບ, ຄວນຜູກຄົນໂງ່ດ້ວຍຕາມໃຈ, ຄວນຜູກນັກປາດດ້ວຍການຊື່ສັດ. ອານິສົງຂອງການບວດຄື ລະພະຍົດ, ລົດມານະ, ດັບຄວາມຮ້ອນ, ຖອນຄວາມເມົາ, ຊ່ວຍປະເທດຊາດ, ເປັນຍາດຂອງພະສາສະໜາ, ແທນຄຸນບິດາມານດາ. ການຟັງເທດ, ຟັງເອົາຄວາມຮູ້, ຟັງເອົາບຸນ, ຟັງແລ້ວນຳໄປປະຕິບັດ. ຍາມມີເງິນສະເຫວີຍສຸກຈົນລືມວັດ, ຍາມອັດຕະຂັດວັດຢູ່ໃສກໍໄປຫາ. ເຫັນດ້ວຍຕາເອີ້ນວ່າພົບເຫັນ, ເຫັນດ້ວຍໃຈເອີ້ນວ່າຄິດເຫັນ, ເຫັນດ້ວຍປັນຍາເອີ້ນວ່າຮູ້ເຫັນ. ສັບເພສັດຕາ ສາທຸ ສາທຸ. ທ່ານທີ່ເຈັບຂໍໃຫ້ທົນ, ທ່ານທີ່ຈົນຂໍໃຫ້ລວຍ, ທ່ານທີ່ປ່ວຍຂໍໃຫ້ຫາຍ, ທ່ານທີ່ທຸກຂໍໃຫ້ຄາຍ, ທ່ານທີ່ຄິດຮ້າຍຂໍໃຫ້ກັບໃຈ. ຍາມເຮົາມີ ກໍຂໍໃຫ້ຮູ້ຈັກໃຫ້, ຍາມເຮົາໄດ້ ຂໍໃຫ້ຮູ້ຈັກພໍ, ຍາມເຮົາຂໍ ຂໍໃຫ້ຮູ້ຈັກຄຸນຄ່າ. ຈຳເອົາໄວ້ວ່າ ສິ່ງໃດທີ່ມີເຂົ້າມາ ມັນກໍມີວັນຈາກໄປ. ເອົາລະ ຍາດໂຍມ, ໃນຄ່ຳຄືນມື້ນີ້ ຂໍໃຫ້ທຸກທ່ານນອນຫຼັບສະບາຍທັງກາຍ ແລະ ໃຈ. ຫາຍໃຈເຂົ້າເລິກໆ, ຫາຍໃຈອອກຊ້າໆ. ຂໍຝາກຄຸນງາມຄວາມດີທັງຫຼາຍເຫຼົ່ານີ້ ມອບແດ່ເຈົ້າຂອງຜົນງານ ຈາກໜັງສືສົດຊື່ນກັບຊີວິດ ຂຽນໂດຍ ສຸທາ ທຳມະສາດ ແລະ ໜັງສືຄູ່ມືວິຖີໂຄສົກຂອງລ້ຽງສຽງ ບັນຍາຍໂດຍອາດຕະມາພາບ ພະວອນໄຊ ສີວຽງໄຊ ເກີດຢູ່ເມືອງວຽງຄຳ ແຂວງຫຼວງພະບາງ, ປັດຈຸບັນກຳລັງສຶກສາຢູ່ປະເທດໄທ ຈັງຫວັດຂອນແກ່ນ. ຂໍໃຫ້ທ່ານຜູ້ຟັງຈົ່ງມີແຕ່ອາຍຸໝັ້ນຂວັນຍືນ ຊຸ່ມຊື່ນຈິດ, ວັນນະຜ່ອງໂສພິດສຳລິດຜົນ, ສຸຂະລ້ຳສຳລານບັນດານດົນ, ພະລະລົ້ນກ້າວໜ້າສະຖາພອນ. ຂໍລາຍາດໂຍມໄປກ່ອນ, ຂໍຈະເລີນພອນ.